ແຕ້ມແລກແຮກໝານ ລ້າງແລກແຮກໝານອີກແລ້ວນີ້. ໂອ້ຍ ໝານກັນແລ້ວ ໝານກັນແລ້ວທຸກຄົນ. ປາອີຫຍັງຮູ້ນີ້ທຸກຄົນ ບໍ່ຮູ້ຊື່ມັນເນາະ. ຮູ້ແຕ່ແຕ້ມທີສອງແລ້ວນີ້. ເບັດ ເບັດຂ້າພະເຈົ້າບໍ່ມີ. ໂອ້ ປາຢ່າງບ່ອຍເລີຍທຸກຄົນນີ້. ຂອງແທ້ອັນນີ້ນະ ຂອງດີໆ. ໂອເຄທຸກຄົນ ນີ້ຜົນງານ. ສະບາຍດີຕອນເຊົ້າທຸກຄົນ. ຄລິບນີ້ຈະພາທຸກຄົນໄປຢາມກັບເບັດ ຢາມເບັດທີ່ຂ້າພະເຈົ້າໃສ່ມື້ວານນີ້ນະທຸກຄົນເນາະ. ເພາະມື້ຄືນນີ້ຢາມໄດ້ປະມານເຄິ່ງໜຶ່ງເນາະ ບໍ່ຮອດເຄິ່ງເທື່ອທຸກຄົນ. ຝົນຕົກ ຝົນຕົກແລ້ວກໍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະທຸກຄົນ. ກໍໝານຢູ່ເນາະທຸກຄົນເນາະ ໝານເຕັມຂອງເລີຍນີ້ ມື້ຄືນນີ້. ແຕ່ວ່ານ້ຳມັນຂຶ້ນໜ້ອຍໜຶ່ງເນາະທຸກຄົນ ມື້ນີ້ນະ. ນ້ຳມັນຂຶ້ນໜ້ອຍໜຶ່ງ ເພາະວ່າຝົນຕົກມື້ຄືນໜັກເນາະທຸກຄົນ. ໄປເບິ່ງໄປລຸ້ນນຳກັນວ່າຊິໝານບໍ່ ເບັດເຮົາຍັງຊິເຫຼືອບໍ່ເນາະທຸກຄົນເນາະ. ນີ້ກໍແມ່ນນ້ຳແມ່ເນາະ ນ້ຳກໍ ນ້ຳບ້ານຂ້າພະເຈົ້າເອງເນາະທຸກຄົນເນາະ. ໄປລຸ້ນນຳກັນ. ຟ້າຫຼັງຝົນທຸກຄົນ ສົດໃສສະເໝີ. ໂອເຄທຸກຄົນ ນີ້ຂ້າພະເຈົ້າໃສ່ຢູ່ໜອງນີ້ເນາະ ໃສ່ສອງຫຼັງ ແລ້ວກໍຫຼັງໜຶ່ງຂ້າພະເຈົ້າໃສ່ເຄິ່ງກາງພຸ້ນ. ໂອ້ ພຸ້ນ ເຫັນແຕ່ເຫັນຟອຍມັນພຸ້ນ ມັນລາກໄປພຸ້ນ. ເຮົາໄປລຸ້ນນຳກັນວ່າມັນເປັນປາຫຍັງເນາະທຸກຄົນ. ຖືກ ນີ້ຢູ່ນີ້ກໍຖືກບໍ່ ບົວໆຢູ່ຫັ້ນ. ລຸ້ນນຳກັນທຸກຄົນໄປ. ເອົາ ໝານບໍ່ໝານລຸ້ນນຳກັນທຸກຄົນ. ໂອ້ໂຫ ຮຽບຮ້ອຍ ຄົນ ຖືກປາຟ້າທຸກຄົນ. ນີ້ ວ້າຍ ຮຽບຮ້ອຍ ຖືກປາຟ້າທຸກຄົນນີ້. ໂອ້ໂຫ ສະພາບນ້ຳທຸກຄົນ. ໂອ້ຍ ບໍ່ຄິດບໍ່ຝັນວ່າມັນຈະມາຖືກຢູ່ນີ້ທຸກຄົນ. ນີ້ ນີ້ ຮຽບຮ້ອຍໄປແລ້ວທຸກຄົນ ສະພາບນ້ຳ. ໂອ້ຍ ທຸກຄົນ ມາ ໂຕແລກແຮກໝານທີ່ຂ້າພະເຈົ້າຖືກເນາະ ຕັ້ງແຕ່ປີກາຍມາເນາະທຸກຄົນ. ໄປນຳພັນທອງພັດເນາະ ເຄີຍໄປນຳກັນ ແຕ່ວ່າບໍ່ເຄີຍຖືກຈັກເທື່ອ. ແຕ່ວ່າທອງພັດປີນີ້ລາວຖືກສາມແຕ້ມແລ້ວທຸກຄົນ ໄດ້ສາມແຕ້ມແລ້ວ. ໃສ່ນ້ຳໂຕນີ້ແຫຼະ ຫ້ວຍໂຕດຽວກັນນັ້ນແຫຼະທຸກຄົນ. ໂອ້ຍ ໝານ ໝານນີ້ທຸກຄົນ ມັນຢູ່ນີ້ທຸກຄົນ ມັນຢູ່ນີ້ທຸກຄົນ. ນີ້ໃສ່ຫັ້ນອີກຫຼັງໜຶ່ງອີກບໍ່? ໂອ້ຍ ໝານແລ້ວທຸກຄົນ ໝານແລ້ວນີ້. ໝານສະພາບນ້ຳແລ້ວ ຮອບເຊົ້ານີ້ ແຕ້ມແລກແຮກໝານ ລ້າງແລກແຮກໝານອີກແລ້ວນີ້. ໂອ້ຍ ໝານກັນແລ້ວ ໝານກັນແລ້ວທຸກຄົນ. ເອົາ ແຕ້ມແລກກໍໝານກັນແລ້ວທຸກຄົນ ມາລ້າງແລກກໍໝານກັນແລ້ວ. ໂອ້ຍ ທຸກຄົນ ມັນສຸດຍອດເລີຍນະທຸກຄົນ ມັນສຸດຍອດເລີຍນະ ມັນມາກ່ຽວຢູ່ນີ້. ໂອ້ ໂຕ ມັນກິນເລິກເດ້ແມງນີ້ນະທຸກຄົນ ມັນຈະກືນເຂົ້າໄປເລິກຫຼາຍເນາະທຸກຄົນ. ນີ້ ອະເລີ ປະມານນີ້ທຸກຄົນ ຈະບໍ່ຖ່າຍທຸກຄົນເຫັນຫຼາຍເນາະ ຢ້ານຢູທູບເພິ່ນຈະບໍ່ອະນຸມັດໃຫ້ເບິ່ງເນາະທຸກຄົນ. ໂອເຄ ແຕ່ຈັກໜ້ອຍເຮົາໄປລຸ້ນຫຼັງນັ້ນເນາະ ເພາະວ່າຂ້າພະເຈົ້າໃສ່ເຄິ່ງກາງນີ້ມັນປຸ້ນ ລອຍໄປແຈພຸ້ນທຸກຄົນ. ມາລະ ມາລະ ບ້ານຂ້າພະເຈົ້າເອີ້ນມັນປາຟ້າເນາະທຸກຄົນເນາະ ແຕ່ວ່າ ພີ່ນ້ອງຊາວໄທເຮົາເອີ້ນວ່າຕະພາບນ້ຳ ຕາມສຶກສາຢູ່ໃນຢູທູບເນາະທຸກຄົນ. ເອົາ ໃສ່ນີ້ລະນີ້ ໂອ້ ໃສ່ຂ້ອງ ໃສ່ຂ້ອງກໍບໍ່ເຂົ້າເນາະ. ເອົາ ຫຼັງນີ້ຕໍ່ທຸກຄົນ ດຶດ ເປັນໃດຫຼັງນີ້ ເປັນຈັ່ງໃດເຈົ້າ ໝານຢູ່ບໍ່? ໝານຢູ່ບໍ່? ໂອ້ ຫຼັງນີ້ບໍ່ມີແຕ້ມ ເປັນຈັ່ງໃດ ຖືກບໍ່? ໝານຢູ່ບໍ່? ໂອ້ຍ ຄືວ່າລາກມາຖິ້ມຢູ່ນີ້ໄດ້ ບໍ່ຖືກທຸກຄົນ ບໍ່ມີແຕ້ມ. ໄປ ເຮົາໄປລຸ້ນຢູ່ນ້ຳພຸ້ນເລີຍທຸກຄົນ. ແຖວນີ້ໜອງນີ້ນະທຸກຄົນ ຈະເລົ່າໃຫ້ຟັງໜ້ອຍໜຶ່ງເນາະ. ໜອງນີ້ເນາະທຸກຄົນ ສະໄໝຂ້າພະເຈົ້າຍັງ ຍັງນ້ອຍເນາະທຸກຄົນເນາະ. ມັນມີນ້ຳອຸ່ນເນາະທຸກຄົນ ມັນເປັນບໍ່ນ້ຳອຸ່ນ ບໍ່ນ້ຳອຸ່ນຂອງບ້ານນີ້ແຫຼະທຸກຄົນ ຢູ່ບ້ານເຮົານີ້ແຫຼະ. ນີ້ມັນເປັນ ພູໂຕນີ້ມັນເປັນພູເງິນເນາະທຸກຄົນ ພູເງິນ ມີເງິນມີຄຳຫຼາຍເນາະ ພູໂຕນີ້. ແລ້ວມັນມີແບບນ້ຳເກືອແບບນີ້ນະທຸກຄົນ ແລ້ວມັນມີນ້ຳ ມັນຈະຟົດຂຶ້ນມາ ມັນເປັນບໍ່ນ້ຳຮ້ອນນະທຸກຄົນ ບໍ່ນ້ຳຮ້ອນ. ແຕ່ກ່ອນ ແຕ່ກີ້ນີ້ ຢູ່ບ້ານນີ້ເຄີຍເປັນແຫຼ່ງທ່ອງທ່ຽວແບບມີບໍ່ນ້ຳອຸ່ນເນາະທຸກຄົນເນາະ ບ້ານຂ້າພະເຈົ້ານັ້ນແຫຼະ ບ້ານນັ້ນແຫຼະ. ນີ້ ແຕ່ວ່ານ້ຳ ບັນຫາມັນມີນ້ຳມັກຖ້ວມເນາະທຸກຄົນເນາະ ມັນຢູ່ຕິດກັບນ້ຳກໍ ນ້ຳຖ້ວມແຕ່ລະປີ ແຕ່ລະປີນ້ຳຖ້ວມເນາະ ຕະກີ້. ນີ້ທຸກຄົນ ນ້ຳນີ້ແຫຼະ ນ້ຳໂຕນີ້ແຫຼະທຸກຄົນ ແຖວນີ້ແຫຼະນ້ຳອຸ່ນນະທຸກຄົນ. ແຕ່ກ່ອນມັນແຖວນີ້ແຫຼະ ຕອນນ້ອຍມັນມາອາບແຕ່ຢູ່ນີ້ແຫຼະທຸກຄົນ ຕອນນ້ອຍເນາະ. ຊ່ວງລະດູໜາວນີ້ທຸກຄົນ ບໍ່ໄດ້ຕົ້ມນ້ຳເລີຍ ພາກັນມາຂຸດ ແລ້ວກໍເອົາທໍ່ ເອົາແທ່ງໃສ່ ແທ່ງໃສ່ແລ້ວກໍພາກັນມາອາບ. ອໍ ຕອນນ້ອຍນີ້ ເສຍດາຍເນາະ ດຽວນີ້ບໍ່ມີແລ້ວທຸກຄົນ. ແຕ່ວ່າເປັນຮອດ 10 ປີຫຼັງແລ້ວ ມີອັນນ່າ ບໍລິສັດເຂົາມາສຳປະທານທຸກຄົນ ມາຂຸດບໍ່ໂຕນີ້ນີ້ແຫຼະ ເຂດນີ້ແຫຼະທຸກຄົນ. ເຂົາເຈົ້າມາຂຸດ ຂຸດວ່າຊິເຮັດບໍ່ນ້ຳ ບໍ່ນ້ຳອຸ່ນແບບແຫຼ່ງທ່ອງທ່ຽວໃຫຍ່ຫັ້ນນະທຸກຄົນ. ແຕ່ບໍ່ເກີດ ຂຸດໄປແລ້ວມັນບໍ່ເຫັນນ້ຳອຸ່ນທຸກຄົນ ນ້ຳບໍ່ຮ້ອນເລີຍ. ມັນເປັນແນວໃດຂ້າພະເຈົ້າກໍບໍ່ຮູ້ເລີຍ. ເຂົາເອົາລົດແມັກໂຄນຳຂຸດ ຂຸດໄປຂຸດມາແລ້ວມັນບໍ່ມີນ້ຳ ນ້ຳມັນບໍ່ອຸ່ນຄືແຕ່ກ່ອນແລ້ວທຸກຄົນ. ດຽວນີ້ກໍເລີຍຫາຍສາບສູນເລີຍ ບໍ່ນ້ຳອຸ່ນບ້ານຂ້າພະເຈົ້າ. ແຕ່ວ່າຢູ່ບ້ານຍັງມີປ້າຍຢູ່ ຍັງມີຕິດໃຫ້ເຊີນທ່ອງທ່ຽວແຫຼ່ງທ່ອງທ່ຽວບໍ່ນ້ຳອຸ່ນບ້ານໂຮມໄຊ ບ້ານຂ້າພະເຈົ້ານີ້. ເອົາລະທຸກຄົນ ນີ້ກໍເປັນເລື່ອງເລົ່າເນາະ ຂອງຂ້າພະເຈົ້າ ເລົ່າໃຫ້ສູ່ຟັງເນາະທຸກຄົນເນາະ. ໄປ ເຮົາໄປລຸ້ນຜົນງານກັນຕໍ່. ສົງໄສເບັດຂ້າພະເຈົ້າຈະໄຫຼໄປແດ່ ແລ້ວກໍນ້ຳກໍຈະຖ້ວມແດ່ເນາະທຸກຄົນເນາະ. ເພາະມື້ຄືນນີ້ນ້ຳມັນບໍ່ໃຫຍ່ສ່ຳນີ້ເນາະທຸກຄົນເນາະ. ຝົນຕົກແລ້ວກໍນ້ຳມັນຂຶ້ນມາ ແຕ່ບໍ່ຮູ້ວ່າຂ້າພະເຈົ້າຈະຍັງຊິໄດ້ອີກຈັກລາງເນາະ ເບັດເນາະ. ເບັດຂ້າພະເຈົ້າ ເພາະວ່າຈົມນ້ຳໝົດທຸກຄົນ. ນີ້ແຫຼະເບັດທຸກຄົນ ຟູແຖວນີ້ແຫຼະ. ໂຕໃດເຫຼືອແລ້ວກໍເອົາໄປ ໂຕໃດບໍ່ເຫຼືອແລ້ວກໍບໍ່ຊ່າງວ່າເນາະທຸກຄົນເນາະ. ເພາະວ່ານ້ຳ ການປ່ຽນແປງຂອງນ້ຳ ຈີລີທຸກຄົນ. ມື້ຄືນໃນຈຸດນີ້ແຫຼະທຸກຄົນ ບ່ອນນີ້ແຫຼະຖືກປາຄໍ່ໃຫຍ່ ແຕ່ວ່ານ້ຳບໍ່ໃຫຍ່ປານນີ້ເນາະ ນ້ຳມັນລົງໄປ. ເບິ່ງມັນລອຍ ຂ້າພະເຈົ້າຍ່າງມາແຖວນັ້ນແຫຼະທຸກຄົນ ຍ່າງຮອດປະມານແຖວນີ້ ເຫັນສຽງມັນບົວ ມັນບົວ ບົວ ບົວ ບົວນີ້ນະ ມາແລ້ວເຫັນລອຍຢູ່ນີ້ເລີຍທຸກຄົນ. ໂອ້ ສຸດຍອດ ເສຍດາຍຝົນຕົກເນາະ ຂ້າພະເຈົ້າບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດ. ແຕ່ກໍໄດ້ປາພໍໄດ້ກັນຢູ່ທຸກຄົນ ມື້ຄືນນີ້ປານະ. ເອົາ ເຄັ່ງທຸກຄົນ ລຸ້ນ. ໂອ້ຍ ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ລານປາຄໍ່ໃຫຍ່ທຸກຄົນ ມາກັນແລ້ວ ມາກັນແລ້ວ ມາກັນແລ້ວທຸກຄົນ. ນີ້ ມື້ຄືນນີ້ກໍຖືກໂຕໃຫຍ່ສ່ຳນີ້ແຫຼະໂຕໜຶ່ງ ແຕ່ວ່າມັນຫຼຸດ ຂ້າພະເຈົ້າຖ່າຍໃຫ້ທຸກຄົນເບິ່ງແລ້ວມັນຫຼຸດເນາະທຸກຄົນ. ໄຊດຽວກັບຕົວນີ້ແຫຼະ. ໂອ້ ກໍເລິກເທົ່າວ່າ. ໂອ້ຍ ຫຼັງນີ້ຈົມທຸກຄົນ ບໍ່ເຫັນຟອຍນີ້ເນາະ. ໄປລຸ້ນ ໂອ້ຍ ຮຽບຮ້ອຍ ນີ້ ມາອີກແລ້ວ ແຕ້ມທີສອງ ລານປາຄໍ່ໃຫຍ່ທຸກຄົນ ລານມັນ ລານມັນ ສອງແຕ້ມລະ. ໂອ້ຍ ເຈົ້ານີ້ ມັນຕົກຕອນນີ້ ຕົກໃຈເດ້ ໄມ້ຕົກ ເກືອບຕົກໃຈແລ້ວທຸກຄົນ. ນ້ຳວານນີ້ຄັກໆເດ້ທຸກຄົນ ຖ້າຝົນບໍ່ຕົກນະ ໂອ້ຍ ບັນຍາກາດສຸດຍອດເລີຍ. ຂ້າພະເຈົ້າຈະຖ່າຍທອດໃຫ້ທຸກຄົນໄດ້ເບິ່ງ. ເອົາ ເອົາ ລຸ້ນ ລຸ້ນ ນ້ຳຂຶ້ນແລ້ວມັນບໍ່ຄ່ອຍຖືກທຸກຄົນ. ປາຍສຸມບົງກັບປາຍໄມ້ໂຕນີ້ນະ ຄືທຸກຄົນ ບໍ່ເຫັນເບັດລະ. ໄປລຸ້ນນຳກັນເບິ່ງ. ໂອ້ ຢູ່ນີ້ບໍ່ເຫັນທຸກຄົນ ມັດປາຍນີ້ນະ ມັດປາຍບ່ອນນີ້ໄວ້ນະທຸກຄົນ. ເມື່ອຄືນນີ້ໄປໃສລະ? ແລ້ວມັນໂຕດຽວຫຼັງນີ້ບໍ່? ຫຼັງດຽວກັນກັບໂຕນີ້ບໍ່? ໂອ້ຍ ໃສນີ້? ໂອ້ ລຽບຮ້ອຍທຸກຄົນນີ້. ໂອ້ ໝານ ໂອ້ ເຢີ ໝານ ໝານ ໝານ. ຂອບໃຈ ຂອບໃຈທີ່ມາຢາມ ມາຖືກໃຫ້. ນີ້ປາຫຼາດທຸກຄົນ ປີ້ງສຸດຍອດເລີຍນີ້ນະ ໃສ່ງາມໆເລີຍນີ້. ຮຽບຮ້ອຍ ໝານກັນແລ້ວທຸກຄົນ ປາຫຼາດແຕ້ມແລກ. ເອົ້າ ເບັດໜ້າຈະຫາຍຫຼາຍຫຼັງພໍສົມຄວນ. ໂອ້ ນີ້ ນີ້ ຢູ່ຫັ້ນທຸກຄົນ. ໂອ້ ມັນເຫັນແລ້ວ ຄິດວ່າຫາຍແລ້ວທຸກຄົນ. ນີ້ເຊືອກເຄັ່ງໆຫັ້ນນະ ເຫັນຢູ່ບໍ່ກ້ອງນະ? ຮຽບຮ້ອຍທຸກຄົນ ນີ້ ໃສ່ງາມໆເລີຍ. ຢ່າຫຼຸດເຂົ້າໄປ. ໂອເຄ ໝານກັນແລ້ວທຸກຄົນ. ທຸກຄົນມາລຸ້ນຫຼັງນີ້ນີ້ ຫຼັງທີ່ຂ້າພະເຈົ້າວ່າເມື່ອກີ້ນີ້ ຄິດວ່າຫາຍລະ ຍັງຢູ່ ຍັງຢູ່. ບໍ່ແມ່ນກິໂລ ຕັນນີ້ໝົດແລ້ວທຸກຄົນ ພາຍໝົດແລ້ວນີ້. ໂທ້ ພຸ້ນ ໂອ້ ໂຫດຫ້ຽມປານນີ້ ໂຫດຫ້ຽມປານນີ້. ມາຕົກໃນນີ້ໄດ້ທຸກຄົນ ບໍ່ຖືກ. ມັນຈະແມ່ນເບັດສະຫາຍທອງພັດອັນນີ້ທຸກຄົນ ເຊືອກຍາວໆນີ້ ມີລາຍການຕໍ່ນີ້ອີກ. ຂ້າພະເຈົ້າເຫັນຢູ່ນີ້ລະ ໃສ່ຍັງບໍ່ຖືກເນາະ ເອົາມາຫີນໃສ່ດີດັກ ຖ່ວງໃຫ້ມັນຖືກ ປາຫຼາດບໍ່ຖືກ. ຄົນ ຫຼັງນີ້ໝານລະທຸກຄົນ ທຸກຄົນ ໝານລະຫຼັງນີ້ນະ. ແຖວນີ້ທຸກຄົນ ເມື່ອຄືນນີ້ ແຖວນີ້ແຫຼະ ລົງໄປແຖວລຸ່ມພຸ້ນ ຖືກປາດຸກເນາະທຸກຄົນ ຖືກປາດຸກງາມໆ ໃສ່ງາມໆ. ດຽວນີ້ລຽບຮ້ອຍລະ ແຕ້ມໜຶ່ງທຸກຄົນ ລຸ້ນກັນ ປາດຸກ ຫຼືວ່າປາຫຼານປາຄໍເນາະທຸກຄົນເນາະ ໂບະໆຢູ່ນີ້ລະ. ໂອ້ໂຫ ລຽບຮ້ອຍ ຫຼານປາຄໍທຸກຄົນ ນຶກວ່າປາດຸກຊັ້ນດອກ. ໂອ້ຍ ໝານລະ ໝານແລ້ວ ປົ່ນແລ້ວ ພໍໄດ້ປົ່ນ ພໍໄດ້ປົ່ນ. ເມື່ອຄືນໃສ່ຢູ່ນີ້ຫຼັງໜຶ່ງທຸກຄົນ ເມື່ອຄືນນະ. ເຮົາໄປເບິ່ງ ລຸ້ນເບິ່ງ ເພາະຂ້າພະເຈົ້າເອົາບັ້ງຫີນເຕັງເນາະ ຄືຊິບໍ່ຢູ່ແລ້ວທຸກຄົນ. ນ້ຳຄືຊິເອົາໄປລະ ຄືຊິໄລ່ແຕ່ເມື່ອຄືນນີ້ລະເນາະ. ແລ້ວກໍໄປເບິ່ງດ້ວຍຄວາມຈຳເປັນ ວ່າຍັງຢູ່ບໍ່. ໂອ້ ບໍ່ຢູ່ລະທຸກຄົນ ໄປວັບລະ ບໍ່ຢູ່ລະ. ໄປ ໄປນຳກັນຕໍ່ເລື້ອຍໆ. ລຸງຈຳພຸ້ນ ຄົນຫຼັງນີ້ ລຸ້ນນຳກັນ ເຂົາຊິໝານຢູ່ບໍ່ນະທຸກຄົນ. ມັນໂດດໂພະໆຢູ່ນີ້ນະທຸກຄົນ. ຈະອອກໄປໃສ ຄົນ ລຸ້ນ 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 ນີ້ ນີ້ ແໜ້ນ ລຽບຮ້ອຍ. ໂອ້ຍ ຢະ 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 ມາອີກແລ້ວ ປາຫຼາດອີກແລ້ວທຸກຄົນ. ແຕ້ມທີສອງແລ້ວນີ້. ໝານ ໝານ ໝານ. ປາຫຼາດທຸກຄົນ ແຕ້ມທີສອງ. ໂອ້ ເຂົ້າເລິກແທ້. ໂອ້ ໂອ້ ຂຶ້ນເຂົ້າໄປເລິກຂະໜາດ ລຽບຮ້ອຍ. ແຕ້ມທີສອງທຸກຄົນ ປາຫຼາດ. ກະດຶບເຂົ້າໄປ. ໄປ ເອົາ ໝານ ໝານ ນີ້ນະ ມີລຸ້ນ ມີລຸ້ນ ມີລຸ້ນ. ແດດອອກແລ້ວທຸກຄົນ ອັນນີ້ນ້ຳຖ້ວມເບິດໝົດທຸກຄົນ ເປັນບ່ອນກະແສນ້ຳໄຫຼເນາະທຸກຄົນ ມັນແຫ້ງແລ້ວນະ. ຄວາມຈິງຖ້າວ່າເບັດຂ້າພະເຈົ້າມີຊື່ນນີ້ ມັນຖືກອັນນ່າ ປະຫຼາດຫຼາຍເດ້ທຸກຄົນ ແຖວນີ້ນະ ມັນຈະຖືກປະຫຼາດແບບນ້ຳແຫ້ງໆແບບນີ້ນະທຸກຄົນ. ແຕ່ວ່າຂ້າພະເຈົ້າມັນມີແຕ່ຟອງທະເລເນາະ ບໍ່ມີ ບໍ່ໃສ່ເບັດ ເບັດຂ້າພະເຈົ້າບໍ່ມີ. ໂອ້ ປາຢ່າງບ່ອຍເລີຍທຸກຄົນນີ້ ແບບເບັດຂ້າພະເຈົ້າມັນບໍ່ມີຊື່ນເນາະ ບໍ່ໄດ້ເອົາຊື່ນໃສ່ເນາະ ບໍ່ໄດ້ລໍຊື່ນໃສ່ ມັນກໍເລີຍເບັດມັນຟູເນາະ ມັນຈະຟູ ມັນບໍ່ຖືກທຸກຄົນ. ຖ້າມັນຈົມນີ້ບໍ່ເຫຼືອແຫຼະ ເຮັດຄືຂອງພານທອງພັດ ໂຍນໄປໃສ່ພຸ້ນນີ້ ໂອ້ ລຽບຮ້ອຍແຫຼະ ປະຫຼາດທຸກຄົນ. ຫັ້ນ ຢູ່ໃນຈົມໝົດທຸກຄົນ. ມາລຸ້ນທຸກຄົນ ລຸ້ນນຳກັນຢູ່ນີ້ ຄືວ່າມື່ນໆຢູ່ນີ້ນະ ຈົກລົງມານີ້. ອັນນີ້ຈະເປັນຮາກໄມ້ເນາະ ຮາກໄມ້ຊຸມບົງ ທຸກຄົນ. ຈົກເຂົ້າໄປຄືວ່າມື່ນໆມືທຸກຄົນ. ມັນຫຍັງ ມັນຫຍັງ ໂຕຫຍັງທຸກຄົນ. ອາດຈະແມ່ນອຽນບໍ່ ປາໄຫຼ ປາໄຫຼທຸກຄົນ. ໂອ້ຍ ປະຫຼາດ ເຊື່ອປາໄຫຼ ປາອີ່ຫຍັງຮູ້ແດ່ທຸກຄົນ ບໍ່ຮູ້ຊື່ມັນເນາະ ຮູ້ແຕ່ຊື່ປະຫຼາດ. ມາແລ້ວ ມາແລ້ວ ຕົວແຕ້ມທີສາມແລ້ວຕິນີ້ ອາດຈະແມ່ນແຕ້ມທີສາມ ຖ້າວ່າຈື່ບໍ່ຜິດ. ກະຢາມມາຫຼາຍຫຼັງແລ້ວທຸກຄົນ ບາງຫຼັງກໍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ. ກະໝານກັນຢູ່ ໝານກັນຢູ່. ພໍມີແຕ້ມຢູ່. ເອົາເບັດຊາຍຕ້ອງພັດມາໃສ່ນີ້ ບົວໆເລີຍແຫຼະ ປະຫຼາດນີ້. ໃສ່ງາມໆທຸກຄົນ ສ່ຳນີ້ນະ ກະບໍ່ນ້ອຍແລ້ວກະບໍ່ໃຫຍ່. ຈົກເຂົ້າໄປມື່ນໆມືທຸກຄົນ ຄິດວ່າມັນປາໄຫຼ ຄິດວ່າມັນອຽນ ໃຊ່ບໍ່ແມ່ນ ປະຫຼາດ. ເບັດຂ້າພະເຈົ້າບໍ່ມີຊື່ນເນາະ ໃສ່ບໍ່ໄດ້ແບບນີ້ນະ ເພາະວ່ານ້ຳມັນແຫ້ງເນາະ ເບັດມັນຈະຟູຢູ່ເທິງໃດ ຂອງລາວມີຊື່ນຈົມຢູ່ໃນນີ້ ຖືກປາໄນ ຖືກປາ ປະຫຼາດນີ້ຖືກດີເນາະ ບົນນ້ຳແຫ້ງຈັ່ງນີ້ ຖືກປາໄນ ປານິນ ແລ້ວກໍປາຈາດ ຖືກໝົດນະ ປາຂາວນະທຸກຄົນ. ສະພາບນ້ຳລາວກໍຖືກຫຼາຍເດ້ ຂ້າພະເຈົ້າໄດ້ແຕ້ມໜຶ່ງ ແຕ້ມແລກຂອງຊີວິດເລີຍທຸກຄົນ. ກໍມີຫຼາຍເດ້ທຸກຄົນ ເພາະວ່າເຂົາເຈົ້າມາປ່ອຍເນາະ ເຂົາເຈົ້າລ້ຽງເນາະ ສະໄໝຕະກີ້ມັນບໍ່ມີເນາະ ບໍ່ຄ່ອຍມີ ຕອນນີ້ເຂົາລ້ຽງຫຼາຍລະ ມັນແຜ່ຂະຫຍາຍເນາະທຸກຄົນ ມັນຂຶ້ນຕາມນ້ຳນີ້ແຫຼະ. ໄປເບິ່ງຜົນງານຢູ່ບ້ານວ່າໄດ້ຫຼາຍສ່ຳໃດ. ເອົາ ທຸກຄົນ ຕອນນີ້ກໍມາຮອດເຮືອນແລ້ວ ມາເບິ່ງຜົນງານ. ໂອ້ຍ ມາ ນີ້ທຸກຄົນ ຜົນງານຮອບເຊົ້າເດີນີ້ນະ. ຜົນງານຮອບເຊົ້າທຸກຄົນ ໝານກັນຢູ່ ພໍໄດ້ກິນກັນຢູ່ເນາະທຸກຄົນ. ເອີຍ ເອົາ ທຸກຄົນ ມາເບິ່ງຜົນງານຮອບສຸດທ້າຍນີ້ ຮອບມື້ຄືນນີ້ທຸກຄົນນີ້ ເປັນທອງຂອງມື້ເຊົ້າເນາະ. ນີ້ປາຟ້າ ສະພາບນ້ຳ ຢູ່ນີ້ສອງ ຢູ່ນີ້ໜຶ່ງ ສາມແລ້ວນີ້ນະ ຄົນລະສີ່ເດ້ທຸກຄົນນີ້ ສາມແຕ້ມ. ໂອ້ ປາກມັນ ນີ້ ອຶ່ງອ່າງຈັບໄດ້ມື້ຄືນນີ້ ຈັບໄດ້ມື້ຄືນນີ້ສອງແຕ້ມທຸກຄົນ. ອຶ່ງອ່າງ ອຶ່ງອ່າງ ອຶ່ງອ່າງ. ລ້ວກໍປາດຸກອີກສອງນີ້ ເອົາໄວ້ໂຊນີ້ກ່ອນ. ເບິ່ງຮອບມື້ຄືນນີ້ນະທຸກຄົນ ຜົນງານ ນີ້ ໂອ້ຍ ພໍດີເຕັມຊາມເລີຍທຸກຄົນນີ້ ນີ້ປາຄໍ່ໃຫຍ່ນີ້ນະ ສຸດຍອດເລີຍແຫຼະນີ້ ອຸ້ຍ ຂອງແທ້ນີ້ນະ ຂອງດີໆ. ໂອເຄທຸກຄົນ ນີ້ຜົນງານ ສຳລັບມື້ນີ້ກໍໝານກັນຢູ່ທຸກຄົນ ກໍຊິຝາກໄວ້ສ່ຳນີ້ກ່ອນເນາະທຸກຄົນ. ບໍ່ຊອກຢູ່ຫາກິນກໍບໍ່ມີແນວຢູ່ແນວກິນເນາະທຸກຄົນ ຕ້ອງຂໍໂທດຂໍອະໄພ ບໍ່ແມ່ນວ່າຂ້າພະເຈົ້າມາຂ້າສັດຕັດຊີວິດ ບໍ່ຊອກຢູ່ຫາກິນກໍບໍ່ມີແນວຄົບແນວກິນທຸກຄົນ. ຢູ່ບ້ານເຮົາກໍສ່ຳນີ້ແຫຼະ ຊອກຢູ່ຫາກິນ ພໍໄດ້ກິນ ພໍໄດ້ໝານ ພໍໄດ້ຕົ້ມ ພໍໄດ້ປົ່ນກັນຢູ່. ປາໂທ້ ໂຕບັກໃຫຍ່ນີ້ ໂຕອຶ່ງ. ປາຫຼາດ ປາດຸກ ປາຄໍ່ ປາກັ້ງ ຄົບຂະໜາດເລີຍ. ປາຫຼາດ ປາກັ້ງ ປາຟ້າ ປາດຸກ ປາຄໍ່ ຄົບຂະໜາດເລີຍທຸກຄົນ. ໝານກັນຢູ່ ໝານກັນຢູ່. ກໍໂອເຄທຸກຄົນ ສຳລັບຄລິບນີ້ກໍຝາກໄວ້ສ່ຳນີ້ກ່ອນ ກໍຂອບໃຈທຸກຄົນທີ່ໃຫ້ກຽດຕິດຕາມຊົມຄລິບແຕ່ຕົ້ນຈົນຈົບ. ຂໍອະໄພນຳທຸກຄົນ ກໍບໍ່ແມ່ນວ່າຂ້າພະເຈົ້າມາຂ້າສັດຕັດຊີວິດນຳ ບໍ່ຊອກຢູ່ຫາກິນ ກໍບໍ່ມີແນວຄົບແນວກິນອີ່ຫຼີທຸກຄົນ ເປັນຕ້ອງດີ້ນລົນ. ພົບກັນໃນຄລິບຕໍ່ໄປທຸກຄົນ.